ະບາຍດີ ສະບາຍດີຕອນແລງທຸກຄົນ. ອອກມາຍ່າງເລາະຊື້ເຄື່ອງຊື້ຂອງຢູ່ຮ້ານຄ້າຮ້ານດຽວປະຈຳໝູ່ບ້ານເຮົານີ້ເດ້ ນີ້ເດ້. ໄດ້ໄຂ່ໄປ ຊິເອົາໄປຂົ້ວໄປຈືນໃສ່ກັບໄຂ່ມົດແດງ ແລ້ວກະມີຜັກຫວານສີ່ຫ້າຍອດ ເຮົາໄດ້ມາເມື່ອກີ້ນີ້. ອັນນີ້ສວນປະຈຳໝູ່ບ້ານ. ໂອ້ ຕົ້ນໄມ້ໃບຫຍ້າກະໃຫຍ່ຄັກແຫຼະ. ອັນຊຸມນີ້ນີ້ຄັກເລີຍ ຕອນສວຍມານັ່ງກະບໍ່ຮ້ອນເດ້ ແດດບໍ່ສ່ອງເຖິງ ແດດບໍ່ສ່ອງເຖິງ. ມັນກະຊິມີອັນນ່າ ຕົ້ນອັນນີ້ນີ້ ບັງແດດບັງລົມ. ໂອ້ ຄັກສຸດຍອດເລີຍ. ອັນແບບວ່າເຂົ້າດົງເຂົ້າດາວນີ້ ເອົາສາດມາປູຢູ່ນີ້ ຕັດຕິດໄຟແສງສີໃສ່ ແລ້ວກະເອົາເຕົາປອກເຕົາປີ້ງມາໃສ່ນີ້ ໂອ້ຍ ຄັກອຳລຳເລີຍທຸກຄົນເອີຍ. ແຕ່ວ່າເຮືອນເຮົາບໍ່ໄດ້ຢູ່ມໍ່ນີ້ດອກ ເຮືອນເຮົາມາທາງນີ້ບັດນີ້ ເຮືອນເຮົາມາທາງປ່ານີ້ ເຮືອນເຮົາມາທາງປ່ານີ້. ມື້ນີ້ຍ່າງມາ ມື້ນີ້ຍ່າງມາພຸ້ນ ເຮືອນເຮົາພຸ້ນ ຫຼັງນັ້ນພຸ້ນ. ສຽງນົກ ນົກກະປືດ ມັນຊິມາເຄ່ຍກິນເວລາຝົນຕົກລະ ມັນຊິມີນອກມີໜອນມາລີ້ຢູ່ໃບໄມ້ ສຽງມັນແລ່ນນະ ແຄກໆໆໆ ແມ່ນບໍ່? ອັນອຶ່ງຢູ່ຊຸມນີ້ນະ ອຶ່ງນະໂຄດຫຼາຍເລີຍ ຢູ່ນີ້ແຫຼະ ນີ້ແຫຼະອຶ່ງນະ 10 ກວ່າໂຕຮ້ອງນະ ບັດມາລະມັນລິບລົງນ້ຳ ລິບລົງນ້ຳ. ບາດດຽວນີ້ນ້ຳແຫ້ງລະ ມັນໄປໃສທຸກຄົນເອີຍ? ກະໜ້າສົງໄສຢູ່ເດ້. ນີ້ ອັນນີ້ນ້ຳມາຈາກຫຼັງບ້ານພວກເຮົານີ້ ໄຫຼໄປນີ້ ມັນລົງທໍ່ບໍ່ໄດ້ ມັນກະຍຶງເຕັມຢູ່ນີ້ ປາດຸງປາດຸກປາເຂັງກະເຕັມຢູ່ນີ້ ເຮົາມາຂຸບເອົາ. ໝ່ອງນີ້ແຫຼະ ອັນອຶ່ງຮ້ອງນະ ຢູ່ນີ້ ນີ້ແຫຼະ. ຕອນເຮົາຢູ່ເຮືອນເຮົາພຸ້ນ ໄດ້ຍິນສຽງຮ້ອງໄປຮອດເຮືອນ ບັດມາແລ້ວເຫັນແສງໄຟເຮົາ ແລ້ວກະມິດຈັດທຸກຄົນເອີຍ. ອັນນີ້ກະເປັນປ່າແລ້ວເດ້ນີ້ເດ້ ເນາະ ໝູ່ບ້ານຕິດກັບປ່ານີ້ ປ່າໃຫຍ່ເຕີບ. ຄັນວ່າປຸກສ້າງເຮືອນນີ້ ໂອ້ ກະໄດ້ອີກປະມານເກືອບເປັນ 100 ຫຼັງພຸ້ນເດ້ທຸກຄົນ ຢູ່ປ່າໂຕນີ້ນະ. ນີ້ ເວລາຝົນຕົກມາ ນີ້ແຫຼະ ນີ້ເດີ່ນນີ້ແຫຼະ ນີ້ສຽງນົກກະປືດຮ້ອງຢູ່ໃນເດີ່ນພຸ້ນນະ ອືດໆອາດໆຢູ່ພຸ້ນ. ມື້ແລງນີ້ວ່າຊິໄປລົງຫາປູຫາປາທາງໃດນໍ ຊິຫາຢູ່ແຖວບ້ານນີ້ແຫຼະ. ໃກ້ຊິຮອດເຮືອນລະ ຄົນເອີຍ ໃກ້ຊິຮອດເຮືອນແລ້ວ. ເອົາ ເອົາ ຄລິບນີ້ກະໄວ້ສ່ຳນີ້ກະແລ້ວກັນ. ຝາກທຸກຄົນກົດໄລກົດແຊ ໃຜມັກເບິ່ງວິຖີຊີວິດແນວນີ້ກະເບິ່ງ ດົນໆເອົາລົງເທື່ອໜຶ່ງ. ຊ່ວງນີ້ບໍ່ຄ່ອຍໄດ້ຖ່າຍອັນຢູ່ເຮືອນຢູ່ຊານດອກ ເພາະມັນມີຫຼາຍຊ່ອງໂພດ. ຊ່ວງນີ້ອັນເຈັດຄົນຕິດຖ້ຳຢູ່ລ່ອງແຈ້ງກຳລັງດັງ ກະເລີຍວ່າໄປເຮັດຂ່າວກ່ຽວກັບໂຕນັ້ນເອົາລົງຊ່ອງອື່ນ. ສຳລັບຊ່ອງນີ້ກະສອງສາມມື້ ສີ່ຫ້າມື້ເອົາລົງເທື່ອໜຶ່ງ ກະຢ່າຟ້າວລືມກັນ. ພໍ້ກັນໃໝ່ໃນຄລິບໜ້າເດີ ກົດໄລກົດແຊໃຫ້ແດ່. ວ່າຊິກົດໄລກົດແຊແລ້ວກະລືມ. ຈັກໜ້ອຍຊິວ່າຖ່າຍແຕ່ທາງຍາກໆ ຊິຖ່າຍທາງ ຄວາມຈິງທາງນີ້ບໍ່ໄດ້ເປັນທາງເຂົ້າເຮືອນເຮົາເດ້. ທາງເຂົ້າເຮືອນເຮົາມັນທາງປູຄອນກຣີດດີໆພຸ້ນເດ້ ແຕ່ເຮົາພາທຸກຄົນມານີ້ຊື່ດອກ. ນີ້ ທາງໂຕນີ້ຕອນເຮົາມາກະຕຶບໆ ເຮົາກະເລີຍທະລຸໃຫ້ອ້ອມໄປໃສ່ຊອຍນັ້ນໄດ້. ນີ້ ອັນນີ້ນີ້ຄືທາງທີ່ແທ້ຈິງ. ອັນນີ້ໜ້າບ້ານ ອັນນັ້ນຫຼັງບ້ານນະທຸກຄົນ. ນີ້ນະ ເອົາໄວ້ສ່ຳນີ້ລະ ພໍ້ກັນໃໝ່ກະແລ້ວກັນ.